ສະບາຍດີພີ່ນ້ອງທຸກຜູ້ທຸກຄົນເດີ. ມື້ນີ້ມາຊື້ເປັດຊື້ໄກ່ກັບເອື້ອຍ ມາເລາະເບິ່ງເປັດເບິ່ງໄກ່ແຫຼະ ອັນສັ່ງເພິ່ນນຳແຫຼະ. ລາວລ້ຽງແບ້ ລ້ຽງເປັດ ລ້ຽງໄກ່ ລ້ຽງຫ່ານ ມີຄົບພີ່ນ້ອງ. ເພິ່ນມີຄລີນໃຫ້ແດ່ ແລ້ວກະມີບໍ່ຄລີນແດ່ ແລ້ວແຕ່ຜູ້ສັ່ງ. ຢູ່ໃກ້ໆບ້ານນີ້ແຫຼະ ແລ້ວກະມາເລາະ ເພາະວ່າຢູ່ແຖວນີ້ມັນເປັນອັນນັ້ນ ອັນເດເປັດນະ ເດເປັດພີ່ນ້ອງ. ມີເປັດຫຼາຍໂຕ ແລ້ວກະມີໄກ່ເນາະ. ລາຍໄດ້ເສີມຂອງຄົນຢູ່ອາເມລິກາ ໃຜຢາກໄດ້ກະມາສັ່ງລາວເດີ. Oh, the bird too? You have the egg? No, you look at it. Oh, and you have the egg for sale? Eggs? Egg, chicken egg. ໂອ້ ລາວມີ chicken egg ນຳໃດ໋. Yeah, I'm selling. ໂອ້ ລາວມີນົກນຳ. You have the duck egg? Not yet. Oh, okay. It's in the nest. Okay, okay. ໄດ້ມີນົກອີກພີ່ນ້ອງ. ຮະ? You sell this egg too? No? Oh. Only. I thought you sell the egg, that's why. ໂອ້ ໂອ້ ພຸ້ນພີ່ນ້ອງ ມີໄຂ່ນຳເນາະ. ໄຂ່ນົກ ລາວລ້ຽງນົກ ລ້ຽງເປັດ ລ້ຽງໄກ່ເນາະ ເອີເນາະ. ແລ້ວກະ ເດີພີ່ນ້ອງເດີ ຊິຖ່າຍໃຫ້ເບິ່ງ. ລາວລ້ຽງບັກຫຼາຍໆໜຶ່ງ. ໂອ້ ມີນົກຍູງອີກນະ. ໃສ່ ເດເປັດ ມີນົກຍູງອີກ. ນົກຍູງກະຈັກໂຕນີ້? ສອງ ສີ່ ຫົກໂຕ. ໂອ້ ມີເບິດໄດ໋ເນາະ. ນົກຍູງ. ໄປ ອອກໄປທາງນັ້ນມື້ນີ້. ເຈົ້າຂອງລາວໄປໃສໄດ໋? ພີເດເປັດລາວກະລ້ຽງເຕັມໄປເບິດເດ້. ຫຼາຍຢູ່ເດ້ເນາະ ເປັດລາວເນາະ. ພາມາເບິ່ງເປັດເບິ່ງໄກ່ພີ່ນ້ອງ ໃຜຢາກໄດ້ເດີ. ພີເດ ລາວອອກທາງໃດແລ້ວບັດນີ້? ພາມາພຸ້ນ ຫ່ານກະມີ ພຸ້ນຢູ່ພຸ້ນ ໃສ່. ໂອ້ ຢູ່ພີ້ກະມີເປັດຫ່ານເນາະ. ໂອ້ ລ້ຽງບັກຫຼາຍໆ. ລາວຂາຍ ໃຜຢາກມາຊື້ກະມາຊື້ຢູ່ແຖວນີ້ເນາະ. ແມ່ນ ລາວຂາຍ ໃຜຢາກມາຊື້ ມາຊື້ໄດ້ຢູ່ແຖວໂດ. ອັນນີ້ແມ່ນເປັດອັນນັ້ນເນາະ ກາບໆຫັ້ນ ເປັດກືກເນາະ ເປັດອັນນັ້ນເນາະ. ຮະ? ໂອ້ ເປັດອັນນັ້ນມັນເປັນເປັດອັນນັ້ນນະ. ຮະ? ເປັນນົກເປັດນ້ຳນະ. ແມ່ນບໍ່? ອັນເດພີ່ນ້ອງ ພຸ້ນຢູ່ພຸ້ນຫັ້ນແມ່ນໝາເນາະ ເພິ່ນລ້ຽງໝາ. ອັນນີ້ກະເກະສະຕະກອນຢູ່ນີ້ບ້ານ ເກະສະຕະກອນຢູ່ເມກາ ຢູ່ເຂດອັນນັ້ນເນາະ ຢູ່ເຂດນອກວ່າຊັ້ນຊະ ຢູ່ເຂດອັນ ແມ່ນ ຊານເມືອງເພິ່ນເນາະ ຄັນຊິວ່າ ເພິ່ນກະລ້ຽງໄດ້ຫັ້ນນະ. ພຸ້ນເດ ເຫັນບໍ່ ບ່ອນລ້ຽງງົວພຸ້ນຢູ່ພຸ້ນ. ມີຄົນລາວຢູ່ຫຼາຍຢູ່ແຖວນີ້ ຄົນລາວແດ່ ຄົນແມັກແດ່ ຢູ່ປົນກັນໄປ. ໄປໃສເດລາວ? ເປັດລາວພີ່ນ້ອງ ມາເດີເອື້ອຍ ມາເດີ. ມາເດີເອື້ອຍ ມາເບິ່ງພີ່ນ້ອງ ມາເບິ່ງໄກ່ແລ້ວບັດນີ້. Yes ອັນເດ ມາຊື້ ເອົາສອງໂຕ ເປັດແມ່ເນາະ ລາວກຳລັງຈັບເປັດ ລາວຊິໄດ້ຈັບເປັດ. ມີຫຼາຍຫຼັງເນາະ. ແມ່ນ ເຮືອນຄົນລາວຫັ້ນພີ່ນ້ອງ ຢູ່ຫັ້ນ ຄົນລາວ ເພິ່ນອັນນັ້ນ ລຽນແຖວກັນ. ໂອ້ ຂ້ອຍ ຫຼາຍ ມີສີ່ຫ້າຫຼັງເຮືອນຄົນລາວຢູ່ນີ້. ໂຕຂ້ອຍມາຊື້ເປັດຊຸດກ່ອນຫັ້ນເດ້ພີ່ນ້ອງ ໂຕໃນວິດີໂອຄລິບກ່ອນຫັ້ນກະແມ່ນຄົນລາວຕໍ່ໄປຫັ້ນ ເພິ່ນລ້ຽງງົວລ້ຽງອີ່ຫຍັງ. ຄຸ້ມແຖວໂຣ ຄຸ້ມນີ້ຫັ້ນ ຫຼາຍຫຼັງເຕີບຢູ່ ຢູ່ຄຸ້ມນີ້ຄັນຊິວ່າ ເພາະວ່າອັນນ່າ ເພິ່ນອັນນັ້ນເດ້ ເພິ່ນມາຢູ່ແຕ່ດົນແລ້ວຫັ້ນນະ. ເດ້ພີ່ນ້ອງ ແລ້ວຊິໄປອັນນັ້ນ ມາແຖວນີ້ລະຄືຢູ່ປະເທດລາວ ຢູ່ໝ່ອງໃດໝ່ອງໜຶ່ງ. ນີ້ມາທາງນີ້ຈະມີໄກ່ເດີເອື້ອຍເດີ ມາທາງນີ້ ມີນົກ ມີໄກ່ ເດເປັດເພິ່ນ ພີ່ເລໄກ່ເພິ່ນ ຢູ່ເບື້ອງນີ້ ພີ່ນ້ອງຊິພາມາເບິ່ງໄກ່ເພິ່ນເດີ. ນີ້ເປັດ ໃຜຕ້ອງການເພິ່ນກະມາຊື້ນຳເພິ່ນໄດ້ ເປັດໄກ່ຢູ່ພີ້ຫຼາຍ. ຊຸດກ່ອນຫັ້ນຂ້ອຍໄປຊື້ນຳອ້າຍຄົນລາວ ວັນນີ້ຂ້ອຍກະມາຊື້ ເພິ່ນເປັນຄົນແມັກ ແລ້ວເພິ່ນຢູ່ນີ້ແຕ່ດົນໆນີ້ແຫຼະ ເຄີຍມາຊື້ນຳເພິ່ນດົນນານມາແລ້ວ ແລ້ວກະເລີຍກັບມາອີກ ເພິ່ນກະຍັງອັນນີ້ຢູ່ຄືເກົ່ານີ້ພີ່ນ້ອງ ໄກ່ເພິ່ນ ໂຕອ່ອນ ໂຕລະ 20 ດອນ ໄກ່ ບັດເປັດຫັ້ນແມ່ນໂຕແມ່ນີ້ 25 ໂຕຜູ້ 30 ເປັດການີ້ ໂຕຜູ້ 30 ໂຕແມ່ 25 ແມ່ນແຫຼະເດ້. ລາວຈັບຍັງບໍ່ທັນໄດ້ບໍ່ເອື້ອຍ? ເດແບ ອ້າ ດິນແຕກເຫີບ ຮ້າຍກວ່າເຫີບຂຽດ. ຮະ ອັນນັ້ນແບ້ຄົນລາວບໍ່? ໂອ້ ແບ້ລາວ ບໍ່ແມ່ນແບ້ອັນນັ້ນ ອັນນັ້ນຕ່າງຫາກ ຄົນລະສ່ວນແມ່ນແຫຼະ. ປູ້ນ ເດງົວພີ່ນ້ອງ ງົວແດ່ ແບ້ແດ່. ນີ້ມີໜອງ ຢູ່ພຸ້ນກະມີຫ່ານເດ. ໄດ້ແລ້ວ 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 ໄດ້ເອົາເປັດໄປລ້ຽງສອງໂຕ. ເອົາໂຕອີ່ຫຍັງຫັ້ນ? ຫ່ານລາວ ຫ່ານກະບັກຫຼາຍໆໜຶ່ງພີ່ນ້ອງ. ລະແມ່ນໂຕອີ່ຫຍັງນໍຫັ້ນ? ໂຕຫຍັງແດ່ນີ້ພີ່ນ້ອງ? ເຂົາເອີ້ນວ່າໂຕອີ່ຫຍັງນີ້? ດົງກີບໍ? ແມ່ນບໍ່? ເດເປັດ ໃສ່ເອົາແລ້ວບໍ່ເອື້ອຍ? Thank you ໃສ່ລະດາກະ. ໂອເຄ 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 ກະຈອກກະຈອກກະເຈີຍ ໃສ່ລະເປັດນະ. ໂອ້ ເມືອກ່ອນເດີພີ່ນ້ອງເດີ ບັດນີ້ເດີ ໄດ້ເປັດມາສອງໂຕແລ້ວ ໄປເມືອເອື້ອຍບັດນີ້. ເປັດມາຢູ່ລຳກອງອັນນີ້ ເມືອກ່ອນບັດນີ້ພີ່ນ້ອງ ໄດ້ເປັດສອງໂຕແລ້ວບັດນີ້. ບັດນີ້ຈຶ່ງຊິມາເອົາໂຕເພິ່ນອັນນັ້ນເນາະ ໂຕສັ່ງໄວ້ເນາະ. ລາວຊິໄປໄຂປະຕູໃຫ້ ຟ້າວນຳລາວ. ມີເບິດຄົບຊຸດເນາະ ມາເຫັນກວາງໄດ້ອີກຢູ່ໜ້າບ້ານພີ່ນ້ອງ. ອັນເດ ກວາງກະມີ ນົກໃຫຍ່ກະມີ ເປັດ ຫ່ານ ໄກ່ ຄົບຊຸດເລີຍ ອັນເດ ຫຼາຍຢ່າງຫຼາຍແນວ. ເດ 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 ມັນຍ່າງມາພີ້ເດ. ໂອ້ ໂອ້ ແມ່ນ ພວກຂ້ອຍຂໍຖ່າຍນຳລາວໄດ້ເດີພີ່ນ້ອງເດີ. ລາວວ່າຖ່າຍໄດ້ ແລ້ວກໍໄດ້ວ່າ ມັນລຶ້ງຄົນໄດ໋ນີ້. ຄົນປ້ອນ ເພາະວ່າລາວຂາຍເປັດຂາຍໄກ່ ເຮົາມາຊື້ກໍໄດ້ ລາວກໍໄດ້ວ່າ ໂອເຄ ຖ່າຍໂລດເນາະ. ເອົາຂອງກິນໃຫ້ມັນ. ເດ ຈະຢາກກິນຫຍ້ານຳຂ້ອຍສະບໍ່? ຂ້ອຍບໍ່ໄດ້ມີຫຍ້າ ມາຖ່າຍວິດີໂອ. ໂອ້ ລາວຢາກ ລາວອັນນີ້ໄດ໋ນີ້ເນາະ ລາວລຶ້ງຄົນໄດ໋ນີ້ເນາະ ລຶ້ງເຈົ້າຂອງລາວ ເຂົາວ່າເນາະ. ເພາະວ່າ ເດ ເພາະວ່າເຂົາເກືອມັນເດ້. ເຂົາເກືອມັນ ມັນກໍເລີຍຕິດນີ້ ມີຫຼາຍໂຕເຕີບ. ເຈົ້າຂອງລາວກໍບໍ່ໄດ້ຢູ່ຊື່ໆພຸ້ນ ແລ່ນຊ້າຍແລ່ນຂວາເລີຍ ເກືອເປັດເກືອໄກ່. ບັນຍາກາດຂ້າງນອກ ຄຸ້ມແຖວນອກ. ເທື່ອໜ້າມາໃໝ່ ບັດມີໂອກາດຈຶ່ງຄ່ອຍພາມາເລາະ. ມາເບິ່ງເສດຕະກອນນີ້ແຫຼະ ມາເບິ່ງເພິ່ນປູກເພິ່ນຝັງເພິ່ນລ້ຽງສັດວ່າຊັ້ນຊະ. ໂອ້ ພາກັນເລາະມາດິນ. ຫຼາຍໆ ພີ່ນ້ອງ ຕາມຊົມ ເຈີກັນໃໝ່ຄລິບໜ້າເນາະ ບາຍບາຍ. ໂອເຄ ເອົາ ບັດນີ້ຊິພາອັນພີ່ພານ້ອງເມືອກ່ອນເດີ ບັດນີ້ເດີ ມາເລາະແຖວນີ້ເທື່ອໜ້າ ບັດນີ້ດຽວຊິພາກັນມາເລາະອີກເນາະ ບັດດົນໆ ຊິພາມາເລາະແຖວເຂດນີ້ວ່າ ມີຄົນລາວຢູ່ໃສແດ່ ໃສແດ່ ແຖວນັ້ນ ໂຄ້ງໄປແຖວນັ້ນກໍຄົນແມັກ ແລ້ວພໍ້ກັນຄລິບໜ້າ ຂອບໃຈຫຼາຍໆເດີພີ່ນ້ອງເບິດທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມ ເມືອກ່ອນບັດນີ້ ບາຍ.